ຕອນນີ້ທີມງານເຮົາກະກຳລັງເຂົ້າໄປເບິ່ງບຸນບ້ານແມດເນາະ. ມື້ນີ້ເປັນມື້ໂຮມ ມື້ຕິດດອກໄມ້ເນາະ ຜູ້ແຊຜູ້ສາວບ້ານແມດເຮົາກະຕິດດອກໄມ້ດອກໄດ້ຫຼາຍພໍສົມຄວນເນາະພີ່ນ້ອງເນາະ. ສາວບ້ານແມດເຮົາກະຫຼາຍໆນະພີ່ນ້ອງນະ ນີ້ກຳລັງຕິດດອກໄມ້ຢູ່ພີ່ນ້ອງ. ຫຼັງຈາກເຮົາຕິດດອກໄມ້ແລ້ວ ເຮົາກະໄປເບິ່ງເຂົາເຈົ້າໃນບ້ານແຫ່ບຸນແຫ່ໂບດເນາະ. ຕອນນີ້ໄວລຸ້ນເຮົາກະກຳລັງຄ້ອມໂໝນຢູ່ເນາະພີ່ນ້ອງເນາະ. ໄວລຸ້ນບ້ານແມດເຮົາກະພາກັນແຕ່ງໂຕນຸ່ງເສື້ອຮອກເສື້ອຮອຍ ໃສ່ແວ່ນເນາະພີ່ນ້ອງເນາະ. ມັນປະເພນີບ້ານເຮົາ ມັນສະໄຕນີ້ເນາະ ແຖວເມືອງອຸທຸມພອນເຮົາເນາະ. ໂອ້ ບຸນບັ້ງໄຟບ້ານແມດພີ່ນ້ອງ. ໂອ້ ກຳລັງແຫ່ວັດນີ້ ກຳລັງໂກ້ນີ້ ບຸນບັ້ງໄຟບ້ານແມດພີ່ນ້ອງ. ໂອ້ ມ່ວນໆ ຄັກໆ. ໃຫ້ເຮັດ ພ້ອມພຽງວຽກງານກັນເນາະ. ຕອນນີ້ກະກຳລັງແຫ່ເອົາຜູ້ທີ່ຈະຫົດເນາະ ເຂົ້າວັດ ຍັງໄງ ໄປທີ່ເສົາພຸ້ນ ລຸກ ລຸກ ລຸກ. ບຸນຜ້າປ່ານະ. ໂອ້ ຄົນຫຼາຍຢູ່ພີ່ນ້ອງ ພໍ່ຈະວ່າບຸນມີຄົນ. ຕີກອງຄາລາວານຢູ່ຜູ້ດຽວເນາະ. ຄືພໍ່ເຖົ້າມຶງຕີຢູ່ບ້ານເຮົາ ແບບນີ້ແລ້ວແຫຼະ. ແບບນີ້ມີເມີໄປແລ້ວເນາະ. ເຂົາຫາມີຕິດເຂົ້າກໍໄດ້ ເຂົາໄມ່ໄດ້ຍາກ. ເອົານຳເດີລູກເຂີຍເດີ. ໂດຍ. ເຂົ້າຈະເຕັມຫົວ. ຮ້ອນດິນຊິມັງມັນເປັນແບບ ເວົ້າເລີຍ ເວົ້າເລີຍ ກຳລັງໄລຟ໌ສົດຢູ່ຕອນນີ້ນີ້. ບໍ່ໄຫວຮອດ. ງິນເຮັງເດີ. ເດ້ ໄປນັ່ງຢູ່ຮົ່ມ ມີຕັ້ງຢູ່ຮົ່ມ. ຂຶ້ນເທິງ ຂຶ້ນເທິງກໍໄດ້ ມັນມີພັດລົມຢູ່ ມັນໄປຢູ່ເທິງມັນເຢັນກວ່າ. ຊິຂໍຢ່າໄດ້ເວົ້າແລ້ວ ຕິດກອງແລ້ວໄດ໋ ໄປແລ້ວ. ມັກແທ້ເນາະ ອັນນີ້ໂອ້ຍ ຊື່ ອັນນີ້ໂອ້ຍ ວ່າຫັ້ນ. ອັນຕໍ່ມາຂໍປະກາດເດີ ແມ່ອອກເດີ ນຳເອົາຕົ້ນຂຶ້ນມາໃນທີ່ສາລາໄປເດີ ຕົ້ນເລັກຕົ້ນນ້ອຍທີ່ເຮົາແຫ່ແລ້ວນະ ຕົ້ນນ້ອຍ ໄປທາງພຸ້ນຫວາ ເອົາໄປທາງພຸ້ນເດີ ຂອງທາງພຸ້ນລະ ຕົ້ນທີ່ແມ່ອອກແຫ່ແລ້ວ ໃຫ້ໄປພຸ້ນເດີ ໄປຖວາຍທາງພຸ້ນລະ ທັງຕົ້ນນ້ອຍຕົ້ນໃຫຍ່ ໄປພຸ້ນ ໄປທາງຫໍພະ ທາງຕົ້ນສາມເດີ.